ທ່ານຜູ້ຊົມຄັບນະຮະ ວັນນີ້ຕ້ອງຂໍອະນຸຍາດຄລິບວິດີໂອນະຮະ ນ້ອງສາວນະຮະ ນ້ອງແກ້ວຕານະຮະ ສາວລາວໃຕ້ນະ ທ່ານຜູ້ຊົມຄັບ ເຂົ້າໄປໃຫ້ກຳລັງໃຈນ້ອງໄດ້ນະຮະ ທາງແອັບສີຟ້າ. ວັນນີ້ມີຄລິບວິດີໂອທີ່ເປັນເລື່ອງລາວທີ່ບອກໄດ້ເລີຍວ່າ ການດ້ອຍຄ່າຄັບ ພີ່ນ້ອງຄັບ ນະຮະ. ຄລິບວິດີໂອຂອງນ້ອງເນາະ ພະຍາຍາມຕອບນະ ພະຍາຍາມຕອບຄອມເມັນຂອງບຸກຄົນທີ່ວັນໆບໍ່ຕ້ອງທຳອະໄລເນາະ ບໍ່ຕ້ອງເຮັດອີ່ຫຍັງນະ ຄອຍແຄ່ຈະຈ້ອງຈັບຜິດ ແລະ ຄອຍຈະເວົ້າຈະແຊະນະຮະ ແຮງງານລາວທີ່ເຮັດງານໃນປະເທດໄທ ພີ່ນ້ອງນະຮະ. ກະໄປເບິ່ງຄລິບວິດີໂອຂອງນ້ອງນະ ຂໍອະນຸຍາດນ້ອງສາວແກ້ວຕາເດີ. ລືມຕີນເດີ ຄັນລືມຕີນຄືຊິຍ່າງບໍ່ໄດ້ດອກນີ້ ນີ້ ຕີນນີ້ ຍ່າງໄດ້ຢູ່ຈ້າ ບໍ່ໄດ້ລືມ. ກໍພວກທີ່ມາທຳງານຢູ່ປະເທດໄທ ເປັນແຮງງານໄທ ລືມຕົວເນາະ ງົວລືມຕີນ ເພິ່ນວ່າ ເປັນຄົນລືມຕົວ ງົວລືມຕີນ ເປັນແບບໃດ? ຄົນລືມຕົວ ງົວລືມຕີນ ເປັນແບບໃດ? ຂ້ອຍມາຂາຍແຮງງານເນາະ ເຫັນບໍ່ນີ້ ເຫື່ອແຕກສາໆ ມາຂາຍແຮງງານ ບໍ່ໄດ້ມາລືມຕົວ ຫຼືວ່າບໍ່ໄດ້ມາຂາຍຊາດເນາະ. ພາສາລາວຂ້ອຍກໍຈື່ໄດ້ ຂ້ອຍອ່ານໄດ້ເນາະ. ພໍ່ແມ່ຂ້ອຍ ຂ້ອຍກໍໂອນເງິນໃຫ້ໃຊ້ ລູກເຕົ້າຂ້ອຍກໍໂອນເງິນໃຫ້ໃຊ້ ມີເງິນຂ້ອຍກໍເຮັດເຮືອນເຮັດຊານຢູ່ບ້ານ. ຂ້ອຍລືມຕົວລືມຕີນໝ່ອງໃດ? ເຈົ້າຫາຄິດຫຼາຍເກີນໄປ ເຈົ້າຄັ່ງຊາດເກີນໄປ. ເປີດໂລກກວ້າງແດ່ ຍອມຮັບຄວາມເປັນຈິງ ມອງໂລກໃນຄວາມເປັນຈິງເນາະ. ພະຍາຍາມເບິ່ງຫຼາຍໆມຸມ ເບິ່ງຫຼາຍໆມຸມມອງ ບໍ່ແມ່ນເບິ່ງເອົາແຕ່ຮູເຈົ້າຜູ້ດຽວ. ເວີຍ ຈັ່ງພໍແລ້ວ ເຂົາຈັ່ງວ່າຢູ່ແຕ່ໃນຮູກະປູ ຢູ່ແຕ່ໃນຖ້ຳ ກະຄອບແບບນີ້ແຫຼະ. ຂ້ອຍບໍ່ໄດ້ລືມຕົວລືມຕີນເດີ. ເຮົານະຮະ ຕ້ອງເດີນໜ້າຕໍ່ໄປຄັບ ທ່ານຜູ້ຊົມຄັບ ນະຮະ. ບອກເລີຍວ່າໃຫ້ກຳລັງໃຈນ້ອງສາວແກ້ວຕາສາວລາວນະຮະ. ຄອມເມັນເຂົາບອກວ່າພວກນະຮະ ຄຳວ່າພວກກໍຕ້ອງເໝົາລວມນະວ່າ ພວກແຮງງານນະຮະ ທີ່ທຳງານໃນປະເທດໄທ ເປັນຄົນລືມຕົວ ເປັນວົວລືມຕີນນະຮະ ທ່ານຜູ້ຊົມຄັບ. ກໍກ່ອນອື່ນກໍຕ້ອງຖາມຄວາມຮູ້ຈາກຜູ້ທີ່ເຂົ້າມາຮັບຊົມໜ່ອຍນະຄັບວ່າ ລວມທັງແຮງງານລາວເຮົານຳກັນເດີ ຄຳວ່າງົວລືມຕີນ ແລະກະຄວາມໝາຍນະຮະ ມັນເປັນແນວໃດເນາະ ແລະກະທຸກຄົນນະຮະ ເປັນແບບຄືທີ່ເຂົາວ່າຢູ່ບໍ່ນະຮະ? ຊ່ອຍອະທິບາຍ ແລະກະຊ່ອຍເປີດໂລກກວ້າງໃຫ້ກັບບຸກຄົນທີ່ມີອະຄະຕິຕໍ່ປະເທດໄທ. ມັນເປັນອີ່ຫຍັງເນາະ ການທີ່ມາທຳງານຢູ່ປະເທດໄທເນາະ ໃຊ້ຄວາມສາມາດຂອງຕົວເອງນະ ເພິ່ງພາຕົວເອງນະ ໃນການທີ່ຈະເດີນໜ້ານະຮະ ໄປໃຊ້ຊີວິດນະຮະ ແລະກະໄປເຮັດງານຢູ່ປະເທດຂອງບ້ານເພິ່ນເມືອງເພິ່ນເນາະ. ເພາະວ່າການທີ່ມາເຮັດງານຢູ່ປະເທດໄທນີ້ ເພິ່ນກໍບໍ່ໄດ້ບອກວ່າຈະໃຫ້ສັນຊາດເຮົາ ເພິ່ນກໍບໍ່ໄດ້ບອກວ່າຈະຫຼໍ່ໃຊ້ເຮົາເພື່ອຈະເປັນໃນສິ່ງທີ່ບໍ່ດີນະ. ທຸກວັນກໍຕື່ນເຊົ້າມາເຮັດງານ ຄ່ຳມາກໍພັກຜ່ອນ ແລະກໍການເຮັດວຽກນະຮະ 8 ໂມງເຊົ້ານະຮະ ພັກທ່ຽງນະຮະ ເຂົ້າບ່າຍ ເລີກ 5 ໂມງແລງນະຮະ ນອກເວລາ ລ່ວງເວລາກໍຈະມີໂອທີໃຫ້ສຳລັບສະຫວັດດີການຕ່າງໆ. ເພິ່ນບໍ່ໄດ້ກັກຂັງ ເພິ່ນບໍ່ໄດ້ເອົາໂສ້ລ່າມຂາ ເພິ່ນບໍ່ໄດ້ ฉุດລັງເຮົາໄວ້. ລາງານເມືອບ້ານເພິ່ນກໍໃຫ້ກັບນະຮະ ລາພັກຜ່ອນເພິ່ນກໍໃຫ້ຢຸດນະ ເຈັບໄຂ້ໄດ້ປ່ວຍເພິ່ນກໍພາໄປໂຮງໝໍ ໄປໂຮງພະຍາບານນະ ຍິ້ມແຍ້ມແຈ່ມໃສນະ. ຊິເອົາສ່ຳໃດນະຮະ? ເຄີຍລອງມາຫຼືຍັງປະເທດໄທ? ເຄີຍລອງມາໃຊ້ຊີວິດຫຼືຍັງນະຮະ? ຄອຍແຕ່ຈະຈັບຜິດນະຮະ ມື້ໆບໍ່ເຮັດອີ່ຫຍັງ. ແມ່ນແລ້ວນະຮະ ຊຸມໝູ່ເຈົ້າມີອັນຈະກິນແລ້ວນະຮະ ມີອັນຈະກິນແລ້ວ ມາຂົ່ມມາເວົ້າໃຫ້ກັບບຸກຄົນທີ່ເພິ່ນບໍ່ມີໂອກາດທີ່ຈະລືມຕາອ້າປາກເລີຍບໍ່ນະຮະ? ຖ້າຄຳວ່າລືມນີ້ໄປແບບບໍ່ກັບ ໄປແບບບໍ່ຫຼຽວແລຍາດພີ່ນ້ອງເນາະ. ການເຮັດງານຢູ່ປະເທດໄທກະ ໜຶ່ງ ເຮົາຕ້ອງເຮັດພາສະປອດນະຮະ ເພື່ອໃຫ້ມັນຖືກຕ້ອງຕາມກົດໝາຍ ມີການລົງທຶນນະຮະ. ຖາມແດ່ພີ່ນ້ອງຄົນລາວເຮົາເນາະ ການທີ່ມາເຮັດງານຢູ່ປະເທດໄທນີ້ ເຄີຍສົ່ງເງິນໃຫ້ພໍ່ແມ່ຢູ່ບໍ່ ຫຼືວ່າບໍ່ເຄີຍສົ່ງເລີຍນະ? ເປັນຄືຢ່າງທີ່ເພິ່ນວ່າ ການທີ່ລືມນີ້ໄປແລ້ວກໍກິນຫຼູຢູ່ສະບາຍ ບໍ່ເຄີຍສົ່ງເງິນໃຫ້ພໍ່ແມ່ນະຮະ ບໍ່ເຄີຍຫຼຽວແລຄອບຄົວ ອັນນັ້ນນະເພິ່ນວ່າລືມນະຮະ. ຖ້າຊິວ່າລືມຊາດຕົວເອງນີ້ ລືມຊາດຕົວເອງຈັ່ງໃດເນາະ? ອ່ານພາສາລາວ ເວົ້າພາສາລາວນະ ກັບບ້ານສົງການນະ ກັບໄປທຸກໆເທດສະການນະ ອັນໃດນະ ຄືຈັ່ງຍັດຢຽດຄວາມລືມຊາດໃຫ້ພວກເຮົາແທ້ ໃຫ້ພວກເຮົາແທ້ເນາະ. ມັນເປັນແນວໃດ ເປັນຜູ້ຫຼັກຜູ້ໃຫຍ່ນະ ຫຼືວ່າເປັນບຸກຄົນທີ່ຈ້ອງແຄ່ຈະຈັບຜິດຢ່າງດຽວບໍ່ເນາະ? ຢ່າຈົມປັກກັບອະດີດເນາະ ອະດີດບໍ່ສາມາດໄປແກ້ໄຂອີ່ຫຍັງໄດ້ນະ. ເດີນໜ້າຕໍ່ໄປ ຊີວິດເຮົານະ ເດີນໜ້າຕໍ່ໄປ ສ້າງສັນໃນສິ່ງທີ່ດີນະ ເພື່ອຊີວິດນະ ທຸກຄົນຕ້ອງກິນຕ້ອງຢູ່ນະ ທຸກຄົນບໍ່ໄດ້ມີເບ້ຍລ້ຽງນະ ຈາກລັດຖະບານ ທຸກຄົນບໍ່ໄດ້ມີກອງເງິນກອງທອງ ເພື່ອຈະນອນກິນ ແລະກະນອນທີ່ຈະຕິຕຽນຜູ້ອື່ນນະ. ມັນດີເທົ່າໃດແລ້ວທີ່ເຮົານີ້ເພິ່ງພາຕົວເອງນະ ແລະມັນດີເທົ່າໃດແລ້ວທີ່ປະເທດໄທເປີດໂອກາດຢູ່ພື້ນແຜ່ນດິນໄທ ເພິ່ນໃຫ້ໂອກາດຂະໜາດນີ້ແລ້ວນະ ເປັນຫຍັງຄືບໍ່ສ້າງໂອກາດ ເປັນຫຍັງຄືບໍ່ເຮັດສິ່ງດີໆໃຫ້ຄົນໄທມອງພວກເຮົາໃນແງ່ດີແດ່ ແງ່ດີແດ່? ລັດຖະບານລາວໄທເພິ່ນກໍໄປມາຫາສູ່ກັນເດ້ ແລ້ວເພິ່ນລືມຊາດໝ່ອງໃດ ແລ້ວເພິ່ນເປັນຈັ່ງໃດນະ? ບໍ່ເຂົ້າໃຈຄົນທີ່ມາຄອມເມັນນະ ໃນຫົວອົກຂອງແຮງງານລາວຄືກັນຄົນໜຶ່ງນີ້ ກໍຢາກບອກ ຢາກຝາກເຖິງບຸກຄົນທີ່ມີອະຄະຕິນະ ມອງປະເທດໄທໃນແງ່ລົບນະ. ຖ້າພວກເຂົາບໍ່ມາ ແລະ ຊິໃຫ້ພວກເຮົາໄປເຮັດກິນທຳກິນຢູ່ໃສ? ບ້ານເຮົາກໍມີງານມັນກໍໜ້ອຍເນາະ. ປະເທດໄທເພິ່ນເປີດໂອກາດນະ ເພິ່ນກໍໃຫ້ໂອກາດນະຮະ. ບໍ່ຈຳເປັນຕ້ອງຈົບສູງ ບໍ່ຈຳເປັນຕ້ອງຮຽນ ບໍ່ຈຳເປັນຕ້ອງຮູ້ພາສາອັງກິດ ຂໍແຄ່ມີຄວາມຕັ້ງໃຈ ຊື່ສັດ ຂະຫຍັນ ອົດທົນ. ປະເທດໄທເພິ່ນໃຫ້ໂອກາດຢູ່ແລ້ວ. ປະເທດໄທເພິ່ນມີຄຳວ່າເກງໃຈ. ປະເທດໄທເພິ່ນມີນະຮະ ຄຳວ່ານະຮະ ໃຫ້ໂອກາດນະ. ປະເທດໄທຂໍແຄ່ຊື່ສັດຈິງໃຈ ບໍ່ເນລະຄຸນ. ເຈົ້າເຫັນບໍ່ ຄົນລາວເຮົາເກືອບຫຼາຍຕໍ່ຫຼາຍຄົນເນາະ ເພິ່ນກໍໄດ້ໂອກາດຈາກປະເທດໄທ ເພິ່ນກໍໄດ້ສົ່ງເງິນກັບບ້ານໄປໃຫ້ພໍ່ແມ່. ຢາກບອກວ່າເປັນຫຍັງບໍ່ເລືອກໃຫ້ກຳລັງໃຈກັນຫຼາຍກ່ອນເນາະ ນະຮະ. ການທີ່ເຮົາແບ່ງເບົາພາລະຊາດບ້ານເມືອງນະ ກັບບ້ານກໍສົ່ງເງິນໄປນະຮະ ພໍ່ແມ່ພີ່ນ້ອງເພິ່ນກໍໃຊ້ເງິນຢູ່ໃນປະເທດລາວ ຊື້ຂອງຢູ່ປະເທດລາວນະຮະ ເສດຖະກິດກໍໝູນວຽນນະ ເປັນການກະຕຸ້ນເສດຖະກິດອີກຢ່າງໜຶ່ງເດ້ນະ. ເປັນຫຍັງບໍ່ໃຫ້ກຳລັງໃຈກັນເນາະ? ແລ້ວຢາກຈະຖາມຄຳຖາມໜຶ່ງນະຮະ ຊຶ່ງມັນຄາໃຈຂະໜາດເລີຍ. ແລ້ວຄົນທີ່ໄປຢູ່ອາເມລິການະ ຄົນທີ່ເວົ້າພາສາອັງກິດນະ ຄົນທີ່ໄປຢູ່ຫວຽດນາມເວົ້າພາສາຫວຽດນາມ ຄົນທີ່ຢູ່ປະເທດຈີນນະ ເວົ້າພາສາຈີນ ໄປເກົາຫຼີ ໄປຍີ່ປຸ່ນນະ ຫຼືວ່າໄປປະເທດອື່ນນະ ໄປປະເທດຂະເໝນ ໄປປະເທດອື່ນນະ ເພິ່ນເປັນຄົນຂາຍຊາດບໍ່? ເປັນຄົນງົວລືມຕີນບໍ່ ຫຼືເປັນຈັ່ງໃດເນາະ? ຊ່ອຍກະຈ່າງໃນເລື່ອງນີ້ນະ. ຖ້າເປັນຜູ້ໃຫຍ່ນະ ຕ້ອງແນະນຳນະ ຕ້ອງບອກສອນໃນສິ່ງທີ່ດີນະ. ການທີ່ເຮົາຄິດດີທຳດີນະ ບໍ່ເຮັດໃນສິ່ງທີ່ຜິດເນຍ ເປັນຄົນລືມຕີນບໍ່ນໍເນຍ? ຄິດຈັ່ງໃດນະ? ຢາກຮູ້ອີ່ຫຼີນະວ່າຄວາມຄິດນີ້ກະລັນຕອງອອກມາຈາກໃສ? ນີ້ແຫຼະທີ່ເພິ່ນບອກວ່າບໍ່ພັດທະນາແນວຄິດນະຮະ ບໍ່ພັດທະນາຕົວເອງ ບໍ່ພັດທະນາຈິດສຳນຶກ ແລ້ວຈະໄປສອນຄົນອື່ນໄດ້ຈັ່ງໃດ? ເພາະວ່າຄວາມຄິດມັນກໍບອກຢູ່ແລ້ວ ສໍ່ໃນເຖິງການບໍ່ພັດທະນາທາງຄວາມຄິດນະ. ບໍ່ຢາກອາຍຄົນອື່ນບໍ່ ເພິ່ນມາອ່ານຄອມເມັນນະ? ອັນນີ້ບໍ່ມີຕົວຕົນນະ ຄອຍແຄ່ຈະຊັງຜູ້ນັ້ນ ແລະ ອິດສາ ແລ້ວມາຄອມເມັນ ແລ້ວມາວ່າເພິ່ນນະ. ກຳລັງໃຈຂອງຄົນທີ່ມາເຮັດງານຢູ່ຕ່າງປະເທດ ມາຢູ່ເມືອງໄທເນຍນະ ເພິ່ນກໍເມື່ອຍພໍແຮງແລ້ວນະ ເພິ່ນເອົາເຫື່ອເອົາແຮງເຮັດງານ. ຢ່າງນ້ອງແກ້ວຕານີ້ ເພິ່ນກໍເຮັດໃນສິ່ງດີ ຣີວິວໃນສິ່ງດີນະ ລະມັດລະວັງທຸກຄຳເວົ້າ ລະມັດລະວັງທຸກການກະທຳ. ນີ້ແຫຼະນະ ແຮງງານລາວເຮົາຢູ່ໃນປະເທດໄທ ເພິ່ນກໍບໍ່ກ້າສະແດງອອກເນາະ. ບາງຄົນກໍສະແດງອອກກໍຢ້ານແຕ່ຜິດນະ ເວົ້າຄຳໜຶ່ງກໍຢ້ານແຕ່ຜິດ ຢ້ານໂດນວ່ານະຮະ. ເພາະສະນັ້ນ ຂ້ອຍກໍໃຫ້ກຳລັງໃຈທຸກຄົນນະ ບໍ່ຈຳເປັນຈະຕ້ອງຢ້ານໃນສິ່ງທີ່ເຮົາເຮັດ ເພິ່ງພາຕົວເອງນະ. ຄົນທີ່ຢ້ານຄືຄົນທີ່ໄປວ່າໃຫ້ຄົນອື່ນມາກກວ່າ ແຕ່ລະມື້ບໍ່ເຮັດວຽກເຮັດງານອີ່ຫຍັງ. ການທີ່ແບມືຂໍທານ ຫຼືວ່າແບມືຂໍເງິນພໍ່ແມ່ໃຊ້ນະ ອັນນັ້ນເປັນເລື່ອງທີ່ໜ້າອາຍ. ອັນນີ້ພວກເຮົານີ້ກ້າທີ່ຈະເດີນອອກມາຈາກກອບຕົງນັ້ນ ກ້າທີ່ຈະກ້າວໄປຂ້າງໜ້າ ກ້າທີ່ຈະພິສູດຕົວເອງວ່າ ສິ່ງທີ່ເຮົາຢ້ານເນຍ ການທີ່ມາປະເທດໄທເນຍ ຫຼາຍຕໍ່ຫຼາຍຄົນເພິ່ນກະປະສົບຜົນສຳເລັດ ໄດ້ບ້ານ ໄດ້ເຮືອນ ໄດ້ລົດ ໄດ້ທີ່ດິນນະ ໄດ້ສິ່ງດີໆ ຮຽນຮູ້ຈາກສິ່ງດີໆຈາກບ້ານ ແລະ ກັບໄປນະ ຍັງບໍ່ເຂົ້າໃຈອີກບໍ່? ຍັງບໍ່ໝັ້ນໃຈອີກບໍ່ນະ? ຂະໜາດຝຣັ່ງຕ່າງຊາດມາທີ່ປະເທດໄທ ເພິ່ນຍັງໄດ້ຮຽນຮູ້ຈາກສິ່ງດີໆຈາກປະເທດໄທ ຄຳວ່າເກງໃຈ ຄຳວ່າສະຫວັດດີ ຄຳວ່າກິນເຂົ້າຫຼືຍັງນະ. ນີ້ແຫຼະຄືສິ່ງທີ່ຄົນໄທເພິ່ນເອົາໃຈໃສ່ ແລະ ຄົນໄທເພິ່ນບໍ່ເຄີຍເອົາປຽບ ບໍ່ເຄີຍເອົາປຽບນະ. ອັນນີ້ເລື່ອງຈິງເລີຍນະຮະ. ໃຜກໍແລ້ວແຕ່ທີ່ຄິດບໍ່ດີຕໍ່ປະເທດໄທ ມັກຈະໄດ້ສິ່ງບໍ່ດີກັບ ແລະ ຕອບແທນຄືນໄປ. ປະເທດໄທບອກໄດ້ເລີຍວ່າມີສິ່ງດີໆໃຫ້ເຮົາຮຽນຮູ້ເນາະ. ເຮົາມາແລ້ວຮູ້ຈັກວາງແຜນການໃຊ້ຊີວິດ ຮູ້ຈັກການວາງແຜນຕອນກະສຽນເດ້ນະ. ບໍ່ແມ່ນວ່າເຮົາແກ່ເຖົ້າໄປແລ້ວ ຍັງເຮັດວຽກເຮັດງານຢູ່ນະ. ຮູ້ຈັກຄຳວ່າໃຫ້ ຮູ້ຈັກຄຳວ່າເສຍສະຫຼະ ຮູ້ຈັກຄຳວ່າຈິດສຳນຶກນະ ເພື່ອໄປປະຕິບັດນະ. ການທີ່ເຮົາຮຽນຮູ້ໃນສິ່ງດີນະ ໄປຮຽນຢູ່ທີ່ຕ່າງປະເທດຈັ່ງຊີ້ ເປັນຫຍັງຄືຕ້ອງໄປ? ເພື່ອໄປຊອກສະແຫວງຫາຄວາມຮູ້ນະ. ບາງທີເຮົາເຫັນໃນສິ່ງທີ່ເຮົາບໍ່ເຄີຍເຫັນ ເຮົາຕື່ນເຕັ້ນເນຍ ກໍເປັນເລື່ອງຜິດ. ເພາະສະນັ້ນ ປະເດັນຂອງຄຳວ່າລືມນະ ງົວລືມຕົວເນຍ ຄົນລືມຕົວ ງົວລືມຕີນເນຍນະ ຂ້ອຍກະເອງເນາະ ກະບໍ່ເຄີຍເຫັນວ່າໃຜນະ. ຖ້າຄົນທີ່ລືມອີ່ຫຼີກະຈົ່ງຄິດເນຍ ເຖິງຜູ້ຢູ່ຂ້າງຫຼັງນີ້ເດີເນາະ. ແຕ່ວ່າຄຳເວົ້າຂອງຄົນທີ່ຄອມເມັນນີ້ ເໝົາລວມວ່າແຮງງານລາວ ພວກແຮງງານລາວນະ. ໂອ້ຍ ເຈົ້າໄປເບິ່ງແດ່ນະ ເຂົາສົ່ງເງິນໃຫ້ພໍ່ໃຫ້ແມ່ເຂົາເຮັດເຮືອນເຮັດຊານນະ ພໍ່ແມ່ເຂົາດີໃຈແຮງນະ. ເຂົາກໍບໍ່ໄດ້ເປັນພາລະຂອງຊາດບ້ານເມືອງນະ. ບ້ານເຮົາກໍຖືວ່າຄົນທີ່ຮຽນຈົບມາສູງ ເຂົາມີໂອກາດ ເຂົາກໍໄດ້ເຮັດວຽກເຮັດງານນະ ອັນນັ້ນກໍໃຫ້ກຳລັງໃຈກັນແລະກັນເນາະ. ແຕ່ພວກເຮົານີ້ບໍ່ມີໂອກາດເລີຍ ແມ້ຈະຕົ້ນທຶນທີ່ຈະໄປຮຽນ ເພາະການທຳການຮຽນມັນໃຊ້ເງິນ ແລະ ໃຊ້ຕົ້ນທຶນເນາະ. ແລະ ເຮົາເອງກໍຖືວ່າເລືອກທີ່ຈະມາໃນແບບນີ້. ການມາກໍໄດ້ຮັບອະນຸຍາດຢ່າງໃດ ຄືເຮົາເຮັດພາສະປອດຈາກບ້ານເຮົາ ຂໍວີຊາຈາກບ້ານເຮົາ ເພື່ອມາເຮັດງານນະ. ຈະຍັດຢຽດເນຍ ຫຼືວ່າຈະບັງຄັບໃຫ້ພວກເຮົານີ້ກາຍເປັນຄົນລືມເນາະ ລືມຕີນ ຫຼືວ່າກາຍເປັນຄົນຂາຍຊາດ ອັນນີ້ຖືກບັງຄັບຈາກບຸກຄົນທີ່ບໍ່ຫວັງດີເນາະ. ຄົນລາວເຮົາເປັນຄົນທີ່ໜ້າຮັກ ບ້ານເມືອງເຮົາເປັນເມືອງທີ່ໜ້າຢູ່ເນາະ. ເພາະສະນັ້ນ ການທີ່ເຮົາມາເຮັດງານຢູ່ປະເທດໄທນີ້ ເຮົາຣີວິວສິ່ງດີ ເຮົາຖ່າຍທອດສິ່ງດີ ໃຫ້ຄົນໄທມອງເຮົາໃນແງ່ດີ ມັນກໍເປັນເລື່ອງດີແຫຼະ ແມ່ນບໍ່ເນາະ? ພາະສະນັ້ນກໍຝາກຄລິບວິດີໂອນີ້ໄວ້ກັນແລ້ວກັນນະທ່ານຜູ້ຊົມນະ. ທ່ານໃດທີ່ມີຄວາມໝາຍ ແລະ ທ່ານໃດທີ່ຮູ້ຄວາມໝາຍ ແລະ ທ່ານໃດທີ່ຢາກຈະອະທິບາຍເນາະ ແລະ ປອບໃຈສາວແກ້ວຕາ ກໍຖືວ່າແຮງງານລາວທຸກຄົນກໍໃຫ້ກຳລັງໃຈກັນແລະກັນເນາະ. ຂອບຄຸນ ແລະ ກໍຂອບໃຈທຸກທ່ານທີ່ເຂົ້າມາຮັບຊົມ ແລະ ຄອມເມັນກັນແລ້ວກັນເນາະ. ທ່ານຜູ້ຊົມຄິດເຫັນຈັ່ງໃດ ຊ່ອຍຄອມເມັນກັນແລ້ວກັນເນາະ.